20 ປີດົນໂພດເຮັດປະກັນນະ ເຮັດໄລຍະ 10 ປີເອົາ ບາດໝົດແລ້ວຈຶ່ງຕໍ່ເອົາ. ເຊື່ອວ່າຫຼາຍຄົນກໍຄົງຈະຄິດຄືລາວເຊັ່ນກັນ ວ່າປະກັນນີ້ດົນໂພດ. ທີ່ຈິງແລ້ວນີ້ ປະກັນຄຸ້ມຄອງເຮົາໄປດົນເທົ່າໃດຍິ່ງດີ. ອັນທີ່ປະກັນຄຸ້ມຄອງໄລຍະເວລາສັ້ນໆນັ້ນແຫຼະ ບໍ່ຄ່ອຍຄັກປານໃດ. ໝາຍຄວາມວ່າຈັ່ງໃດ? ສົມມຸດວ່າລູກຄ້າຕອນນີ້ອາຍຸ 20 ປີ ເຂົ້າປະກັນໄປ 10 ປີ ຄົບກຳນົດ ຕ້ອງໄດ້ເຮັດຫົວໃໝ່ ຫຼືອາຍຸ 30 ປີ ຫຼືອາຍຸ 50 ປີ ແລ້ວມາເຮັດປະກັນ ເຂົ້າປະກັນໄປ 10 ປີ ແລ້ວຄົບກຳນົດ ຕ້ອງໄດ້ເຮັດຫົວໃໝ່ອີກ. ບັນຫາກໍຄືວ່າຕອນເຮົາຈະເຮັດຫົວໃໝ່ຫັ້ນ ສຸຂະພາບຈະຍັງແຂງແຮງຄືເກົ່າບໍ່? ເຮົາຊິບໍ່ມີພະຍາດຫຍັງບໍ່? ເຮົາຈະບໍ່ເກີດອຸບັດຕິເຫດບໍ່? ຖ້າຫາກວ່າໝົດປະກັນແລ້ວ ຢາກຈະເຮັດຫົວໃໝ່ ຫາກວ່າຕອນນັ້ນສຸຂະພາບບໍ່ດີ ແມ່ນບໍ່ສາມາດເຮັດປະກັນໄດ້ແລ້ວ. ບໍລິສັດປະກັນບໍ່ແມ່ນວ່າຈະຄຸ້ມຄອງລູກຄ້າທຸກກໍລະນີ ຂໍແຕ່ມີເງິນມາຈ່າຍຄ່າທຳນຽມປະກັນ ບໍ່ແມ່ນ. ການເຮັດປະກັນນີ້ບໍ່ພຽງແຕ່ໃຊ້ເງິນເທົ່ານັ້ນ ຍັງໃຊ້ສຸຂະພາບນີ້ມາເປັນເງື່ອນໄຂໃນການພິຈາລະນາອີກ ວ່າຈະສາມາດອອກສັນຍາຄຸ້ມຄອງລູກຄ້າຫັ້ນໄດ້ບໍ່. ການທີ່ເຮົາມີປະກັນຄຸ້ມຄອງເປັນໄລຍະເວລາຍາວຫັ້ນນະ ຈະດີກວ່າການທີ່ມີປະກັນໄລຍະສັ້ນໆ ເພາະວ່າແຕ່ລະຄົນນີ້ມັນບໍ່ໄດ້ຮູ້ວ່າອາຍຸຈະຢູ່ຮອດຈັກປີ. ບາງຄົນກໍອາຍຸສັ້ນ ບາງຄົນກໍອາຍຸຍືນ. ແຕ່ຄັນຫາກມີປະກັນນີ້ ບໍ່ວ່າຈະເກີດຫຍັງຂຶ້ນຕອນອາຍຸເທົ່າໃດ ເຮົາຍັງມີປະກັນນັ້ນຄຸ້ມຄອງຢູ່ ແບບນີ້ຈະດີກວ່າ. ບັນຫາມັນມີຢູ່ວ່າ ເວລາເຮົາຕ້ອງການຢາກເຮັດປະກັນຫັ້ນ ຫາກສຸຂະພາບບໍ່ດີ ແມ່ນປະກັນບໍ່ຄຸ້ມຄອງແລ້ວ. ແຕ່ຖ້າຫາກວ່າສຸຂະພາບເຮົາຍັງແຂງແຮງດີ ບໍ່ມີພະຍາດປະຈຳຕົວມານີ້ ສາມາດເຂົ້າປະກັນຕອນອາຍຸເທົ່າໃດກໍໄດ້ເນາະ. ຫາກທ່ານໃດມີຂໍ້ສົງໄສ ຫຼືຢາກແລກປ່ຽນກ່ຽວກັບລາຍລະອຽດຂອງປະກັນ ກໍສາມາດຕິດຕໍ່ມາປຶກສານຳຂ້າພະເຈົ້າໄດ້ເນາະ. ຂໍຂອບໃຈ.